ນທີ່ດວງດາວ ປຽບສະເໝືອນເປັນອຸປະກອນ ແລະ ຄູ່ມືທີ່ສຳຄັນໃນການສຳຫຼວດທ້ອງຟ້າ. ມັນຊ່ວຍໃຫ້ຮູ້ຕຳແໜ່ງຕ່າງໆຂອງດວງດາວໄດ້ຢ່າງຖືກຕ້ອງ ແລະ ຊັດເຈນ, ເຊິ່ງເປັນພື້ນຖານທີ່ສຳຄັນໃນການສຳຫຼວດອະວະກາດອັນກວ້າງໃຫຍ່. ເນື່ອງຈາກທີ່ຕັ້ງຂອງແຕ່ລະປະເທດມີຄວາມແຕກຕ່າງກັນ, ຈຶ່ງຈຳເປັນຈະຕ້ອງໃຊ້ແຜນທີ່ດາວທີ່ເຮັດຂຶ້ນສະເພາະຂອງປະເທດນັ້ນໆ. ສຳລັບ ສປປ ລາວ ໄມ່ສາມາດນຳໃຊ້ແຜນທີ່ດາວຂອງປະເທດໄທໄດ້, ເນື່ອງຈາກວ່າທັງສອງປະເທດນີ້ມີທີ່ຕັ້ງທີ່ໃກ້ຄຽງກັນ ແລະ ຫ່າງກັນພຽງແຕ່ 3 ອົງສາຕາມເສັ້ນຂະໜານ. ສຳລັບການເບິ່ງດາວໃນຊີກຟ້າເໜືອ, ແມ່ນເຮົາຈະຕ້ອງໃຊ້ແຜນທີ່ດາວທີ່ເຮັດຂຶ້ນສະເພາະສຳລັບຊີກຟ້າເໜືອ ແລະ ພ້ອມທັງຫັນໜ້າໄປທາງທິດເໜືອ ແລະ ເຮັດກົງກັນຂ້າມເມື່ອເຮົາຕ້ອງການເບິ່ງດາວໃນຊີກຟ້າໃຕ້. ການໃຊ້ງານຈະຕ້ອງໝູນແຜ່ນວົງກົມຈົນກວ່າຂີດຂອງວັນທີຈະກົງກັບຂີດຂອງເວລາທີ່ເຮົາຕ້ອງການເບິ່ງດາວໃນຊ່ວງເວລານັ້ນໆ. ການບອກຕຳແໜ່ງຂອງດວງດາວແມ່ນໃຊ້ລະບົບເສັ້ນເຄົ້າທ້ອງຟ້າ, ໂດຍເສັ້ນໂຄ້ງຕາມລວງຕັ້ງແມ່ນຈະບອກເຖິງມຸມຮາບ, ເລີ່ມຈາກທິດຕາເວັນອອກຫາທິດຕາເວັນຕົກໄປຕາມທິດຂອງເຂັມໂມງ. ມຸມຮາບ 45 ອົງສາ ທິດຕາເວັນອອກສຽງເໜືອ. ມຸມຮາບ 90 ອົງສາ ທິດຕາເວັນອອກ. ມຸມຮາບ 270 ອົງສາ ທິດຕາເວັນຕົກ. ມຸມຮາບ 315 ອົງສາ ທິດຕາເວັນຕົກສຽງເໜືອ. ນອກຈາກນັ້ນ, ເສັ້ນໂຄ້ງຕາມລວງນອນຍັງບົ່ງບອກເຖິງມຸມເງີຍ. ເຊັ່ນນີ້ໝາຍຄວາມວ່າດວງດາວທີ່ເຮົາຕ້ອງການຫານັ້ນຢູ່ສູງຈາກຂອບຟ້າເປັນມຸມ 15 ອົງສາ, 30 ອົງສາ, 45 ອົງສາ, 60 ອົງສາ ແລະ 75 ອົງສາ. ເມື່ອເຮົາຕັ້ງແຜນທີ່ດາວໄປທີ່ວັນທີ 15 ເດືອນມັງກອນ ເວລາທ່ຽງຄືນກົງ, ເຮົາຈະພົບເຫັນກຸ່ມດາວໝີໃຫຍ່ຢູ່ທີ່ມຸມຮາບ 30 ອົງສາ ແລະ ຢູ່ສູງຈາກຂອບຟ້າເປັນມຸມເງີຍ 30 ອົງສາ. ກຸ່ມດາວຄົນຄູ່ຢູ່ທີ່ມຸມຮາບ 315 ອົງສາ ຫຼື ທິດຕາເວັນຕົກສຽງເໜືອ ແລະ ຢູ່ສູງຈາກຂອບຟ້າເປັນມຸມ 75 ອົງສາຕາມມຸມເງີຍ. ນອກຈາກໃຊ້ຫາຕຳແໜ່ງຕ່າງໆຂອງດວງດາວແລ້ວ, ແຜນທີ່ດາວຍັງສາມາດໃຊ້ຊອກຫາເວລາຂຶ້ນ ແລະ ຕົກຈາກຂອບຟ້າຂອງດວງດາວທີ່ຕ້ອງການໄດ້ອີກດ້ວຍ, ໂດຍການໝູນແຜນທີ່ດາວໃຫ້ກຸ່ມດາວທີ່ຕ້ອງການຢູ່ທີ່ມຸມເງີຍ 0 ອົງສາ ຢູ່ຂອບຟ້າດ້ານທິດຕາເວັນອອກ. ຂອບແຜນທີ່ດ້ານນອກຈະບອກເຖິງເວລາ ແລະ ວັນທີທີ່ກຸ່ມດາວເລີ່ມໂຜ່ຂຶ້ນສູ່ທ້ອງຟ້າ. ຈາກນັ້ນໃຫ້ຄ່ອຍໆໝູນແຜນທີ່ດາວຈາກທິດຕາເວັນອອກຫາທິດຕາເວັນຕົກ. ເຮົາຈະຮູ້ຕຳແໜ່ງຕ່າງໆຂອງດວງດາວເມື່ອເວລາຜ່ານໄປເລື້ອຍໆ, ຈົນກວ່າກຸ່ມດາວຈະຕົກລັບຂອບຟ້າທາງທິດຕາເວັນຕົກທີ່ມຸມເງີຍ 0 ອົງສາອີກຄັ້ງ. ນອກຈາກນັ້ນ, ຂະໜາດຂອງຈຸດເທິງແຜນທີ່ດາວຍັງບົ່ງບອກເຖິງຂະໜາດຄວາມສະຫວ່າງຂອງດວງດາວແຕ່ລະດວງອີກດ້ວຍ. ຈຸດທີ່ມີຂະໜາດໃຫຍ່ແມ່ນຈະບົ່ງບອກເຖິງດວງດາວທີ່ມີຄວາມສະຫວ່າງຫຼາຍ ແລະ ກົງກັນຂ້າມ, ຈຸດທີ່ມີຂະໜາດນ້ອຍກໍຈະບອກວ່າດວງດາວນັ້ນມີຄວາມສະຫວ່າງໜ້ອຍເຊັ່ນດຽວກັນ.